ສະບາຍດີ FC ພີ່ນ້ອງໝົດສູ່ຜູ້ສູ່ຄົນ. ອາທິດທັນສາມາແລ້ວເດີມື້ນີ້ເດີ. ອາທິດທັນສາຈະພາພໍ່ແມ່ພີ່ນ້ອງມາເລາະຊົມວິວ. ອັນນີ້ມັນຕະຫຼາດລະດູໜາວ ຕະຫຼາດຍາມໜາວເດີ ຢູ່ທີ່ເມືອງງອຍ. ທາງຫຼັງຂອງອາທິດນີ້ເນາະ ເປັນຕະຫຼາດ ເພິ່ນຈະຈັດຕະຫຼາດລະດູໜາວ. ແລ້ວຜາໜ່ວຍນັ້ນເຫັນບໍ່? ນ້ຳໝອກຍັງກຸ້ມຢູ່ ງາມໆ ຜາຊ້າງເນາະ. ອາທິດຢືນຢູ່ບ່ອນນີ້ ບ່ອນສູງຈາກຕະຫຼາດໜ້ອຍໜຶ່ງເນາະ. ແລ້ວຊິເປັນແນວໃດ ໄປເບິ່ງໄປຊົມນຳກັນເລີຍເນາະ. ທາງດ້ານຫຼັງ ອາທິດຈະພາພໍ່ແມ່ພີ່ນ້ອງໄປຍ່າງເບິ່ງເນາະ FC ໝົດສູ່ຜູ້ສູ່ຄົນເດີ ໄປເບິ່ງນຳກັນເດີ. ໄປໆໆ ອອກໄປນຳກັນເລີຍ. ອັນນີ້ເປັນພາບດ້ານຫຼັງຂອງມື້ກີ້ນີ້ເນາະ ອາທິດຖ່າຍເນາະ. ອັນນີ້ບ່ອນຈອດລົດ ພຸ້ນນ້ຳໝອກຢູ່ພຸ້ນຍັງກຸ້ມຢູ່ ບ່ອນຈອດລົດເນາະ. ເພິ່ນຈັດແບບທີ່ວ່າຕະຫຼາດລະດູໜາວ. ນີ້ ຊູມມາເບິ່ງເນາະ ພຸ້ນ ຢູ່ພຸ້ນ ໃກ້ໆພຸ້ນລະແມ່ນ ຢູ່ໃກ້ໆ ມັນເປັນຕະຫຼາດເດີ ໂຕນັ້ນຕະຫຼາດລະດູໜາວ. ເພິ່ນຈັດຢູ່ທີ່ໜອງຂຽວເມືອງງອຍນີ້ເລີຍແຫຼະ ບ່ອນຕະຫຼາດອັນນ່າ ນັດແຕ່ລະເທື່ອຫັ້ນແຫຼະ ແຕ່ວ່າເພິ່ນຈັດເປັນພິເສດມື້ນີ້ ຕະຫຼາດລະດູໜາວວ່າຊັ້ນ. ຍາມໜາວເລີ່ມເຂົ້າມາແລ້ວ. ພຸ້ນ ບັນຍາກາດລອບໆ ບັນຍາກາດລອບໆນີ້ຖືວ່ານ້ຳໝອກກຸ້ມຢູ່ເລີຍ. ອັນນີ້ທາງຟາກເບື້ອງນັ້ນພຸ້ນເດີ ນີ້ເດີ. ອັນນັ້ນເປັນພາບບັນຍາກາດທີ່ວ່ານ້ຳໝອກກຸ້ມຢູ່ເນາະ. ອັນນັ້ນເບື້ອງນັ້ນພຸ້ນເດ້ ອັນນັ້ນເບື້ອງແຄມນ້ຳອູເບື້ອງນັ້ນພຸ້ນເດີ ນ້ຳໝອກຍັງກຸ້ມຢູ່. ນີ້ໂຕບ້ານໜອງຂຽວລະບ່ອນເຮົາຖ່າຍໄປນີ້ເນາະ. ບ່ອນນີ້ເປັນບ່ອນຈອດລົດເດີພີ່ນ້ອງເດີ ຕະຫຼາດລະດູໜາວ ຕະຫຼາດຍາມໜາວ. ເຫັນບໍ່? ບ່ອນອັນນ່າ ໃກ້ໆ ບ່ອນໃກ້ໆຫັ້ນແຫຼະ ເຮົາຊິເຂົ້າໄປເບິ່ງເນາະ. ເຮົາເກັບພາບບັນຍາກາດຢູ່ຂ້າງນອກຄືກັນເນາະ. ອັນນີ້ທາງຫຼັງຕະຫຼາດເດີ ນີ້ທາງຫຼັງຕະຫຼາດ ນ້ຳໝອກຍັງກຸ້ມຢູ່ເນາະ. ນ້ຳໝອກຫຼາຍ ຍາມໜາວແລ້ວເດີພີ່ນ້ອງເດີ ມາທ່ຽວມາຊົມກັນເດີ. ມື້ໜຶ່ງອາທິດຈະພາພີ່ນ້ອງຍ່າງໄປເບິ່ງວ່າເພິ່ນຊິຂາຍແມ່ນຫຍັງແດ່ເນາະ. ໄປໆ ພໍ່ແມ່ພີ່ນ້ອງ ເຮົາໄດ້ຍ່າງລົງມາຕະຫຼາດແລ້ວ ດຽວຍ່າງເຂົ້າໄປເບິ່ງຕະຫຼາດນຳກັນເລີຍເນາະ. ອັນນີ້ແມ່ນບ່ອນຈອດລົດເດີແຖວນີ້. ຍ່າງເຂົ້າໄປເບິ່ງວ່າເຂົາເຈົ້າຊິຂາຍແມ່ນຫຍັງແດ່ເນາະ. ບາງເທື່ອມີປູມີປາ ມີສັດສາວາສິ່ງເນາະ. ເມື່ອກີ້ເຮົາຖ່າຍຢູ່ເທິງກັນແລ້ວ ບັດນີ້ເຮົາລົງມາຍັງລຸ່ມ. ເປັນບ່ອນໂຊນຂາຍເຂົ້າປຸ້ນເຂົ້າປຽກ ຂາຍເຂົ້າປຸ້ນເຂົ້າປຽກ ຂາຍເຝີ ໂຊນນີ້ເນາະ. ຍ່າງເຂົ້າໄປຍ່າງໃນ. ອັນນີ້ມັນໂຊນຂາຍອາຫານ ໂຊນຂາຍຜັກຂາຍໝີ່ເດີ ໂຊນນີ້ເດີ. ດຽວເຮົາຈະເກັບມຸມຕ່ຳໃຫ້ເບິ່ງເດີ ເດີ. ແຖວໂຊນນີ້ຈະເປັນໂຊນທີ່ວ່າຂາຍຜັກຂາຍໝີ່ເດີ. ດຽວເຮົາຈະເຂົ້າໄປຂ້າງໃນ ຂາຍຊີ້ນຂາຍຫຍັງເນາະ. ຂາຍເສື້ອເຄື່ອງນຸ່ງ ໝາກເຜັດໝາກເຂືອ. ອັນນີ້ນາງແລ່ເດີ ອັນນີ້. ບໍ່ມີຜູ້ໃດຂາຍປາແລ້ວບັດນີ້ເນາະ. ໂອ້ ໝາກເຜັດນ້ອຍ ບັກຫຼາຍ. ເຜັດຂີ້ໜູ ປາ ເຜັດຂີ້ໜູບັກຫຼາຍ. ໝາກເຜັດຂີ້ໜູ ໝາກເຜັດຂີ້ໜູ ຕະຫຼາດໜອງຂຽວເດີ ນີ້ເດີ. ຊີ້ນມັນຫຍັງນະ? ນີ້ຍອດຫວາຍ ອັນນີ້ຍອດຫວາຍ. ມັດເທົ່າໃດຍອດຫວາຍນີ້ນະ? ມັດ 20 ພັນ. ໄປ ໃຫ້ໄປເລາະເບິ່ງໃຕ້ເບິ່ງກັນເນາະ. ໂອ້ຍ ບໍ່ມີຫຍັງເລີຍມື້ນີ້ນະ. ໂອ້ ໝາກງາ ນີ້ເປັນໝາກງາ ງາໂລເທົ່າໃດໝາກງາ? 40. ໂອ້ ບໍ່ແພງປານໃດເນາະ. ໄຂ່ເດີ ເຂົ້າຫຼາມໝົກໄຂ່. ໝົກໄຂ່ ໝົກໄຂ່ ໝົກໄຂ່. ບໍ່ມີຫຍັງມື້ນີ້ນະ. ຕົວນັ້ນກໍເປັນທາງເຂົ້າເນາະ ທາງນັ້ນກໍເປັນທາງເຂົ້າ. ອ້າວ ຕະຫຼາດມື້ນີ້ຄືບໍ່ມີຫຍັງຫຼາຍວະ ຫຼືບໍ່ມີປູມີປາຫຍັງ? ຕະຫຼາດທາງເຂົ້າ ນີ້ຂາຍຢາ ອັນນີ້ຂາຍຢາສູບລາວ.